ຖິ່ນກຳເນີດກໍໂຕຢູ່ໃນແຂວງອັດຕະປື ບໍ່ໄດ້ເກີດຈາກໃສ ຢູ່ໃນດິນແດນຂອງລາວເອງ. ການດຳລົງຊີວິດແມ່ນການເຮັດນາປູກເຂົ້າ ແລະ ສອງ ເຮັດສວນປູກຝັງ. ການແຕ່ງກາຍເປັນເອກະລັກຂອງຊົນເຜົ່າບຣາວເຮົາ ກໍມີການແຕ່ງກາຍແບບວ່າ ເວລາເຮົາເຮັດບຸນ ບຸນເຮືອນ ບຸນປະເພນີ ບຸນເຂົ້າ ບຸນພະມັນ ປີໜຶ່ງເຮົາເຮັດເທື່ອໜຶ່ງ. ໂຕນີ້ແມ່ນຄວາມໝາຍອັນ ແບບວ່າຄວາມໝາຍບັນດາເຜົ່າບຣາວຂອງພວກເຮົາ ນັບຕັ້ງແຕ່ປູ່ສັງກະສາ ຍ່າສັງກະສີ ເຄີຍມີມາແຕ່ໃດແຫຼະ. ສິລະປະດົນຕີ ຂອງລາ ຂອງຈູມ ຂອງໜອງແໜ່ງ ແລະ ອັນນັ້ນ ຕະນຽນ ຕະໂນະ ແລະ ຕີຄອງໃຫຍ່ ເວລາເຮັດຮີດຄອງ. ອາຫານປະຈຳເຜົ່າເຮົາແມ່ນນ້ຳເຊຍ ນ້ຳສົ້ມ ໜໍ່ໄມ້ສົ້ມ ນ້ຳເຊຍ ໜໍ່ໄມ້ສົ້ມ ແລະ ໝາກພິກ ໝາກເຂືອ ແລະ ປາເຕົາ ປາແດກ ເພື່ອເຮົາຕຳນຽນ ຕຳສົ້ມ ຕຳໝາກຫຸ່ງ ຕຳໝາກເຂືອ ອັນນັ້ນຫຼັກໆ. ບາງຄົນເຖົ້າແກ່ເພິ່ນສູບຢາ ແຕ່ວ່າເຮົາລຸ້ນລູກຫຼານນີ້ບໍ່ຢາກສູບແລ້ວ ມີແຕ່ລຸ້ນເຖົ້າແກ່ເພິ່ນສູບ. ເປັນຢາເສັ້ນ ເປັນຢາເສັ້ນ ຢາປູກເອງ. ຄວາມພາກພູມໃຈຂອງເຜົ່າເຮົານີ້ ຄວາມອຸດົມສົມບູນ ອີ່ມໜຳສຳລານໄປດ້ວຍເຂົ້າປາອາຫານ ແລະ ມາກມາຍ ແລະ ມາປັດຈຸບັນພາກລັດໄດ້ນະໂຍບາຍໃຫ້ມີການປູກຝັງລ້ຽງສັດ ແຕ່ວ່າຜູ້ມີສວນຜູ້ລະ ຄອບຄົວລະ 10 ເຮັກຕາ 15 ເຮັກຕາ ປູກອ້ອຍ ແລະ ປູກມັນ ແລະ ປູກໝາກມ່ວງຫິມມະພານ. ພາສາເປັນຂອງຕົວເອງ ເປັນພາສາເຜົ່າບຣາວ ເຮີງາຍຫະດົກ ຄັກດາຍ ຮັບຕີ ຈັບມື ກິນນ້ຳ ເຍັດດາກ ເຍັດຕະເວເຕີມ ເຍັດຕະເວແກ້ວ ຕະເວແກ້ວເຫຼົ້າເບຍ ໂຈະຢາ. ພໍ່ຕູ້ຢາກຝາກເຄື່ອງນຸ່ງເພຖືທີ່ປູ່ສັງກະສາ ຍ່າສັງກະສີ ອະນຸລັກໃຫ້ເປັນງາ ເປັນຕຸ້ມຫູ ເປັນໝາກປັດ ເປັນເຄື່ອງນຸ່ງຂອງບັນດາເຜົ່າ ເປັນກະຕຽວບັນດາເຜົ່າ ເປັນເສື້ອບັນດາເຜົ່າ ເພື່ອໃຫ້ລູກໃຫ້ຫຼານຫັ້ນຈື່ຈຳກຳໄວ້ ອັນນັ້ນ ອະນຸລັກຂອງເຜົ່າບຣາວ ການນຸ່ງຖືແນວນີ້. ແຕ່ວ່າຍັງບໍ່ ນັບຕັ້ງແຕ່ວິຖີຊີວິດເປັນຂອງລາຂອງຈູມ ເຄື່ອງຫຼິ້ນ ເຄື່ອງຫຼິ້ນຂອງເຜົ່າ ແລະ ເຄື່ອງ ເວລາເຮັດຮີດຄອງ ເວລາບຸນສິນກິນທານອື່ນໆ ເວລາບຸນປີໃໝ່ລາວ ເຮົາກໍໄດ້ຕີໄປຊົມໄປແຊວຢູ່ແຂວງຢູ່ເມືອງ ໄດ້ຕີມ່ວນ ໂຈະຢາ ສູບຢາ ຈອງເອາະ ກິນເຂົ້າ ເຍັດດາກ ກິນນ້ຳ. ລຳເຜົ່າບຣາວນີ້ກະໄດ້ ແລ້ວກະລຳເຈືອງ ລຳເຜົ່າບຣາວກະໄດ້. ກິນດູຈະໂອ ບຸງມັງບອງ ກະເລັງຫຼອງ ເຕັງຕອງມັງທາ ເອລຳໂອງ ບວຍລຸງຍາລາ ເອລຳໂອງ ບວຍລຸງມັງທາ ເອລຳໂອງ ບວຍລຸງ ເອລຳໂອງ ບວຍລຸງຍາລາ.